ສະບາຍດີທ່ານຜູ້ຊົມເນາະ, ຄລິບນີ້ເຮົາກໍມີເທັກໂນໂຟນ 5 ໄລເນາະ ໂຕນີ້ ຫຼືວ່າປັອກ 5 ໄລເນາະ. ໂຕນີ້ຄືເຄື່ອງຕິດລະຫັດໜ້າຈໍເນາະ, ໂຕນີ້ຄືຕິດລະຫັດໜ້າຈໍເນາະ. ຕອນນີ້ກໍນັບ ລະຫັດມັນນັບແລ້ວເນາະ, ມັນນັບເປັນວິແລ້ວເນາະ. ບັດນີ້ເຮົາຊິມາລ້າງເຄື່ອງໃຫ້ເບິ່ງເນາະ, ລ້າງເຄື່ອງປົດລະຫັດໜ້າຈໍເນາະ ໂຕນີ້ເນາະ. ມາເລີ່ມກັນເລີຍເນາະ. ລຳດັບທຳອິດໃຫ້ເຮົາປິດເຄື່ອງໃຫ້ມັນສະໜິດເນາະ. ບີບປິດເຄື່ອງເລີຍເນາະ, ນີ້ເນາະ, ດຶງຫວາດລົງມາເນາະ. ລໍເນາະ, ຫຼັງຈາກນັ້ນໃຫ້ມັນປິດເຄື່ອງສະໜິດແລ້ວກໍມາກົດບາດນີ້ເນາະ. ສິ່ງທີ່ເຮົາຊິກົດຄືກົດປຸ່ມປິດເປີດກັບປຸ່ມເພີ່ມສຽງນີ້ພ້ອມກັນເນາະ. ຫຼັງຈາກມັນຂຶ້ນມາແລ້ວໃຫ້ປ່ອຍປຸ່ມປິດເປີດ, ເນັ້ນແຕ່ປຸ່ມເພີ່ມສຽງນີ້ໄວ້ເນາະ. ມາເລີ່ມກັນເລີຍເນາະ. ເດີເນາະ, ເບິ່ງຄັກໆເນາະ. ຕອນນີ້ບີບພ້ອມກັນເລີຍເນາະ, ໜຶ່ງ ສອງ ສາມ ເນາະ. ມັນຂຶ້ນມາຈັ່ງຊີ້ແລ້ວກໍປ່ອຍເນາະ. ຖ້າຜູ້ໃດເຮັດບໍ່ເກາະກໍຕ້ອງເຮັດໃຫ້ມັນເກາະແບບນີ້ເນາະ. ຫຼັງຈາກມັນຂຶ້ນມາແບບນີ້ ໃຫ້ມາກົດປຸ່ມປິດເປີດປຶບ ບາດໜຶ່ງ ແລ້ວມາກົດຕົວນີ້ເນາະ. ລອງເບິ່ງໃໝ່ກ່ອນ. ມັນຢາກແຂງເນາະ, ປຸ່ມຢາກແຂງ. ຍັງບໍ່ໄດ້ເນາະ, ກົດພ້ອມກັນເລີຍ. ເອົາໃໝ່, ແຂງເນາະ. ເອົາ ກົດໄວ້ແລ້ວ ກົດນີ້ເນາະ. ມັນມີຈັງຫວະຂອງມັນເນາະ. ຫຼັງຈາກນັ້ນໃຫ້ເລື່ອນລົງມາເນາະ, ເລື່ອນລົງມາຫາຄຳວ່າ Wipe Data Format Reset ເນາະ. ຫຼັງຈາກນັ້ນໃຫ້ກົດປຸ່ມປິດເປີດນີ້ບາດໜຶ່ງເນາະ. ຫຼັງຈາກນັ້ນໃຫ້ເລືອກ Format Data Reset ເລີຍເນາະ ຕົວນີ້. ກົດຕົກລົງໄປເລີຍເນາະ ຕົວນີ້. ຫຼັງຈາກນັ້ນມັນຂຶ້ນມາເນາະ, ມັນຂຶ້ນມາໃຫ້ເຮົາກົດອັນຣີບູດເລີຍເນາະ. ຕົວນີ້ປຸ່ມມັນຈະແຂງເນາະ. ຫຼັງຈາກນັ້ນກໍມີແຕ່ລໍເນາະ ຕົວນີ້. ລໍມາລຸ້ນນຳກັນວ່າຊິຕິດມິວບໍ່ເນາະ. ແຕ່ຖ້າວ່າເຄື່ອງບໍ່ມີມິວ ສິງຢູ່ທາງໃນແມ່ນລະຫັດໜ້າຈໍແມ່ນຫາຍເລີຍເນາະ. ແຕ່ວ່າເຄື່ອງມີມິວແລ້ວ ເຮົາຊິໄດ້ມາປົດມິວອີກເທື່ອໜຶ່ງເນາະ ຫຼືວ່າມາເຮັດອັນຄລິບປົດອັນໂຕລະຫັດມິວອີກເທື່ອໜຶ່ງເນາະ FRP Gmail ເທື່ອໜຶ່ງເນາະ. ຕົວນີ້ເພື່ອບໍ່ໃຫ້ຄລິບມັນຍາວເນາະ ເຮົາຊິຢຸດຄລິບໄວ້ກ່ອນເນາະ. ຫຼັງຈາກມັນຂຶ້ນມາແລ້ວເຮົາຈັ່ງຕໍ່ເນາະ ເນາະ. ຫຼັງຈາກເຮົາລໍນານພໍສົມຄວນເນາະ, ຕົວນີ້ຄືເຮົາຢຸດຄລິບໄວ້ນານພໍສົມຄວນເນາະ, ມັນຊິຂຶ້ນມາແບບນີ້ເນາະ ນີ້ເນາະ. ຂຶ້ນມາແບບນີ້ໃຫ້ເຮົາເລືອກພາສາເລີຍເນາະ, ຊິເອົາພາສາໃດເນາະ ກໍເລືອກໄປເລີຍ. ແຕ່ວ່າເຮົານີ້ຊິເອົາເປັນພາສາຕົວນີ້ແຫຼະເນາະ. ສັງເກດເນາະ ນີ້ເນາະ, ອັນນີ້ຄືຕິດມິວແນ່ນອນເນາະ, ຕົວນີ້ຄືຕິດອັນລະຫັດ Gmail ເນາະ, ມັນຈະໄປຕໍ່ບໍ່ໄດ້ຄືເກົ່າເນາະ. ອັນນີ້ຄືແມ່ນວິທີລ້າງລະຫັດໜ້າຈໍເນາະ, ແຕ່ວ່າມາຕິດລະຫັດມິວເນາະ. ນີ້ເນາະ ຈະເປັນປະມານນີ້ເນາະ. ດຽວເຮົາຊິມາເຮັດຄລິບອັນປົດ FRP ອີກເທື່ອໜຶ່ງເນາະ. ຂອບໃຈຫຼາຍໆເນາະ ທີ່ຕິດຕາມຮັບຊົມຄລິບຈົນຈົບເນາະ. ຖ້າວ່າຢາກໃຫ້ເຮົາເຮັດຄລິບແບບໃດກໍສາມາດຄອມເມັນກັນເຂົ້າມາໄດ້ເນາະ.